ນວັນທີ 16 ຕຸລາ 2025 ກະຊວງການເງິນ ຮ່ວມກັບກະຊວງການຕ່າງປະເທດ ແລະ ອົງການຮ່ວມມືສາກົນຍີ່ປຸ່ນ ປະຈຳ ສປປ ລາວ ໄດ້ຈັດພິທີສະເຫຼີມສະຫຼອງການຮ່ວມມືດ້ານອາສາສະໝັກຍີ່ປຸ່ນຢູ່ ສປປ ລາວ ຄົບຮອບ 60 ປີ 1965 ຫາ 2025 ໂດຍການເຂົ້າຮ່ວມຂອງທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ທ່ານ ໂຄອິຊຶມິ ຊຶໂຕມຸ ເອກອັກຄະລັດຖະທູດຍີ່ປຸ່ນປະຈຳ ສປປ ລາວ ແລະ ທ່ານ ທານາກະ ອາກິລິໂກະ ປະທານອົງການໄຈກາປະຈຳ ສປປ ລາວ ພ້ອມດ້ວຍບັນດາລັດຖະມົນຕີ, ອາສາສະໝັກຍີ່ປຸ່ນ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ເລີ່ມແຕ່ປີ 1965 ມີອາສາສະໝັກພຽງແຕ່ຫ້າຄົນ. ໃນເວລານັ້ນ, ສປປ ລາວ ເປັນໜຶ່ງໃນສີ່ປະເທດທຳອິດທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກມາປະກອບສ່ວນໃນການພັດທະນາປະເທດລາວ. ມາຮອດປັດຈຸບັນ, ອາສາສະໝັກຍີ່ປຸ່ນທີ່ມາປະຕິບັດໜ້າທີ່ຢູ່ ສປປ ລາວ ລວມທັງໝົດມີ 1,110 ຄົນ. ສະເພາະປີ 2025 ນີ້, ມີອາສາສະໝັກອາວຸໂສ ແລະ ອາສາສະໝັກໜຸ່ມຈຳນວນ 49 ຄົນ ທີ່ປະຈຳຢູ່ຂະແໜງການຕ່າງໆ ເຊັ່ນ ຂະແໜງການສຶກສາ ແລະ ກິລາ, ສາທາລະນະສຸກ, ກະສິກຳ ແລະ ປ່າໄມ້, ພັດທະນາຊົນນະບົດ ແລະ ຂົງເຂດອື່ນໆ ໃນເກົ້າແຂວງຂອງ ສປປ ລາວ. ທ່ານ ສັນຕິພາບ ພົມວິຫານ ໄດ້ກ່າວວ່າ ການຈັດສັນບັນດາອາສາສະໝັກຍີ່ປຸ່ນໄປປະຕິບັດໜ້າທີ່ຢູ່ຂະແໜງການຕ່າງໆຂອງຝ່າຍລາວ ເຫັນໄດ້ວ່າສອດຄ່ອງໄປຕາມແຜນງານ ແລະ ໂຄງການບຸລິມະສິດຂອງລັດຖະບານລາວ ທີ່ຕ້ອງການການຊ່ວຍເຫຼືອທາງດ້ານວິຊາການ, ແນໃສ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດເປັນແຕ່ໄລຍະ ເພື່ອສ້າງບາດກ້າວໃໝ່ໃນການພັດທະນາ ສປປ ລາວ ຕາມທິດເສດຖະກິດສັງຄົມ, ວິທະຍາ, ສີຂຽວ ແລະ ຍືນຍົງ. ສືບຕໍ່ພັດທະນາຊັບພະຍາກອນມະນຸດໃຫ້ໄດ້ທັງປະລິມານ ແລະ ຄຸນນະພາບ, ຄຽງຄູ່ກັບການຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ນັບມື້ດີຂຶ້ນ. ສະນັ້ນ, ການເປັນເຈົ້າການປະກອບສ່ວນຢ່າງຕັ້ງໜ້າຂອງບັນດາຂະແໜງການທັງສູນກາງ ແລະ ທ້ອງຖິ່ນ ເປັນການເສີມຂະຫຍາຍການຮ່ວມມືໃນການເຮັດວຽກຮ່ວມກັບອາສາສະໝັກຍີ່ປຸ່ນ ເພື່ອເປັນການແລກປ່ຽນ, ຍົກລະດັບຂີດຄວາມສາມາດ ແລະ ເປັນການເສີມຂະຫຍາຍມູນເຊື້ອສາຍພົວພັນອັນດີງາມຂອງປະຊາຊົນ ກໍຄືລັດຖະບານສອງຊາດ ໃຫ້ມີຄວາມຍືນຍົງຕະຫຼອດໄປ.